ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຢ້ຽມຢາມ ແລະ ເຮັດວຽກຢູ່ຫ້ອງການສຶກສາທິການ ແລະ ກິລາເມືອງໄຊພູທອງ ແຂວງສະຫວັນນະເຂດ. ປະລິນຍາເອກ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຢ້ຽມຢາມ ແລະ ເຮັດວຽກຢູ່ຫ້ອງການສຶກສາທິການ ແລະ ກິລາເມືອງໄຊພູທອງ ແຂວງສະຫວັນນະເຂດ ໂດຍການຕ້ອນຮັບຂອງທ່ານ ພົມມາ ສົງວິໄລ ປະທານຄະນະກຳມະການປົກຄອງເມືອງ ພ້ອມຄະນະ ຜູ້ອຳນວຍການໂຮງຮຽນ ແລະ ຄູອາຈານເຂົ້າຮ່ວມ. ໂອກາດນີ້ ທ່ານ ສຸການ ບຸດຕາລາສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊພູທອງ ໄດ້ຂຶ້ນລາຍງານກ່ຽວກັບສະພາບການຈັດການຮຽນການສອນຫ້ອງຄວບຂອງເມືອງໄຊພູທອງ ໃນສົກປີ 2025-2026 ໃຫ້ຮູ້ວ່າ ໂຮງຮຽນຊັ້ນປະຖົມມີ 46 ແຫ່ງ, ເອກະລາດໜຶ່ງແຫ່ງ, ໂຮງຮຽນມັດທະຍົມສຶກສາຕອນຕົ້ນສາມແຫ່ງ ແລະ ໂຮງຮຽນມັດທະຍົມສົມບູນຫົກແຫ່ງ, ມີພະນັກງານລັດຖະກອນທັງໝົດ 417 ຄົນ, ຍິງ 261 ຄົນ, ມີຄູ 378 ຄົນ, ຍິງ 246 ຄົນ, ຈຳນວນນັກຮຽນມີ 7,293 ຄົນ, ຍິງ 3,564 ຄົນ, ອະນຸບານ 1,448 ຄົນ, ຍິງ 675 ຄົນ, ນັກຮຽນຊັ້ນປະຖົມ 3,607 ຄົນ, ຍິງ 1,741 ຄົນ, ມີຊັ້ນຮຽນ 294 ຫ້ອງ ແລະ ຫ້ອງອະນຸບານ 53 ຫ້ອງ, ສ່ວນຫ້ອງຄວບຊັ້ນ ປ.1 ບວກ ປ.2 ມີ 16 ຫ້ອງ, ຊັ້ນ ປ.2 ບວກ ປ.3 ມີເຈັດຫ້ອງ, ຫ້ອງຄວບຊັ້ນ ປ.3 ບວກ ປ.4 ມີເຈັດຫ້ອງ, ຊັ້ນ ປ.4 ບວກ ປ.5 ມີ 13 ຫ້ອງ, ຊັ້ນ ປ.1 ບວກ ປ.2 ບວກ ປ.3 ມີເຈັດຫ້ອງ, ຫ້ອງຄວບຊັ້ນ ປ.3 ບວກ ປ.4 ບວກ ປ.5 ມີຫົກຫ້ອງ, ຊັ້ນ ມ.ຕົ້ນ ມີນັກຮຽນ 1,715 ຄົນ, ຍິງ 869 ຄົນ ແລະ ນັກຮຽນ ມ.ປາຍ 523 ຄົນ, ຍິງ 264 ຄົນ. ຕອນທ້າຍ ປະລິນຍາເອກ ດາລາວອນ ກິດຕິພັນ ໄດ້ໃຫ້ກຽດໂອ້ລົມ ແລະ ມີທິດຊີ້ນຳທີ່ສຳຄັນຫຼາຍບັນຫາສຳຄັນຕໍ່ກັບວຽກງານສຶກສາທິການ ແລະ ກິລາ. ທ່ານໄດ້ເນັ້ນໜັກໃຫ້ເອົາໃຈໃສ່ໃນບັນດາໜ້າວຽກງານການສຶກສາ ເຊັ່ນ ວຽກງານສົ່ງເສີມການເຂົ້າຮຽນ ໃຫ້ຫ້ອງການສຶກສາທິການເມືອງໄຊພູທອງ ຕ້ອງໄດ້ເປັນເຈົ້າການປຸກລະດົມສັງຄົມ ແລະ ຜູ້ປົກຄອງ ສົ່ງລູກຫຼານເຂົ້າຮຽນ ເພື່ອຫຼຸດຜ່ອນການປະລະ ແລະ ສືບຕໍ່ຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ສູງຂຶ້ນ, ຄົ້ນຄວ້າຊອກຮູ້ຮ່ຳຮຽນເອົາບົດຮຽນໃໝ່ມາສິດສອນ, ຕ້ອງຍົກລະດັບຄວາມຮູ້ຄວາມສາມາດຂອງຄູອາຈານໃຫ້ສູງຂຶ້ນ, ເນັ້ນໃສ່ການສິດສອນພາສາລາວ ແລະ ຄະນິດສາດ. ສຳລັບເຂດຫ່າງໄກສອກຫຼີກໃຫ້ມີຄຸນນະພາບ, ນຳໃຊ້ຫຼັກສູດການຮຽນການສອນໃຫ້ມີຄຸນນະພາບ, ຫັນເປັນດິຈິຕອນເພື່ອມາໝູນໃຊ້ໃນການບໍລິຫານ ແລະ ການສອນ.